ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນ ມື້ນີ້ກໍມາແກງໜໍ່ໄມ້ເນາະພີ່ນ້ອງ. ຫຼັງຈາກປອກແລ້ວ ມາຊິແກງເນາະພີ່ນ້ອງ. ມີຍານາງພີ່ນ້ອງ ໃຊ້ມືເດີພີ່ນ້ອງເດີ ໃຊ້ມື. ແມ່ນ້ອຍຊິລ້ຽງສົ່ງເອື້ອຍມາກິນເດີ. ໂອ້ຍ ຫາເຂົ້າທີ 26 ຕໍ່ໄປທີ 2 ພຸ້ນ. ເອົາລ້ຽງສົ່ງທີ 26 ມັນ ເອີ ທີ 30. ນີ້ລະເພິ່ນໄດ້ເງິນນະ ທີ 30 ເງິນເດືອນທະຫານ. ນີ້ນະ ຊິແກງໜໍ່ໄມ້ພີ່ນ້ອງເອີຍ. ປິດຫຼັງໃສ່ FC ບັດນີ້ ບໍ່ເຫັນແຫຼະບັດນີ້ຫະ. ເອົ້າ ມີຍານາງເລີຍຄ່ະ ບໍ່ມີ ມັນຕ່ຳໆ ຫັ້ນນະ. ໂທຫາເພິ່ນບໍ່ໄດ້ຮັບສາຍເລີຍ ແມ່ນ້ອຍ ລະຢາກຊວນເພິ່ນມາກິນແກງໜໍ່ໄມ້ນຳ. ມາພີ່ນ້ອງ ຕຳເຂົ້າເບືອຕໍ່ ຫ່ານ ໄຫ້ແລ້ວພີ່ນ້ອງເອີຍ. ເບິ່ງ ເບິ່ງ ໂອ້ ປາໂທ້ ເບິ່ງ. ຕຳເຂົ້າເບືອກ່ອນ. ແກງໜໍ່ໄມ້ເລື້ອຍໆ. ໃສ່ຫຼາຍໂພດ ບໍ່ຕ້ອງເຜັດເນາະ. ໂອ້ຍ. ໂອ້ ເຮັດເຜັດໆ ບໍ່? ບໍ່ໄດ້ ເຮັດເຜັດນະ. ມີຫຍັງລູກ? ຄັກແມ່. ປ້າ ເບິ່ງປ້າຄັກແທ້ນະກັນ ບໍ່ຕົກ ເບິ່ງແປກບໍ່ໝໍ ໂອ້ຍ ເບິ່ງອີກແລ້ວ ເບິ່ງລູກມັນ ເບິ່ງ. ປາກກູຄືງາມແທ້ ມັນຊິວ່າ ຄືບໍ່ຄືກີ້ນີ້ ຊິວ່າ. ເວລາລາວມາຫຼິ້ນນຳໂອ້ນ ນ້ອງກໍເລີຍມາຫຼິ້ນນຳເພິ່ນ ຫຼິ້ນນຳເພິ່ນ ພະໂອ້ນເພິ່ນວ່າ ໄປຊື້ໜໍ່ໄມ້ມາແກງໄປວ່າ ກໍເລີຍວ່າຊິຊື້ຫຍັງ ດຽວຊິໄປຫາໃນກໍເຈົ້ານີ້ແຫຼະ ແກງຊຸມກັນວ່າ ຍັງບໍ່ໄດ້ຢູ່ກິນຊ້ຳ ເວລານະເມືອກ່ອນແລ້ວ ນ້ອງເອີຍ. ເຫັນກ່ອນນະ ເຮົາເນາະ ກິນໃນຊູນ ຕີມືຊູເດ້ ກິນໃນຈັກຂະຕາກນີ້. ເອົາມາ ເອົາມາ ນີ້ຢາກຂາວ ລ້າງອັນນີ້ກ່ອນ ລ້າງຜັກ ຮະ ນ້ຳຍານາງກໍຫຍອກແລ້ວຮຽບຮ້ອຍ. ອີຫຍັງລູກ ອີຫຍັງ ອີຫຍັງ ກິນຫຍັງ ຮະ ຮະ. ໂອ້ຍ ໂອ້ຍ. ເປັນຫຍັງລະ ເວລາແມ່ເຮັດຄລິບລະແອບສໍ້ໂລດ ເວລາເຮົາບໍ່ເຮັດກໍຄືບໍ່ໄດ້ແອບລະ. ກໍບໍ່ປູບໍ່ໄດ້ຄັນ ບໍ່ເນົ່າ. ທອດໂລດ ທອດໂລດ. ເອີ ມາໃສ່ ມັນມັກໃສ່ກ້ອງໜ້າເນາະ ກ້ອງຫຼັງເປັນຈັ່ງໃດ? ກ້ອງຫຼັງມັນນັ້ນນະ ມັນບໍ່ເຫັນນີ້ແຫຼະ ໂອ້ຍ ຢ້ານຖ່າຍເຫັນແຕ່ເອິກຫັ້ນນະ. ມັນເຄີຍຖ່າຍເອົາກ້ອງຫຼັງເຫັນແຕ່ເອິກແຕ່ປາກ ໜ້າຜາກກໍບໍ່ເຫັນຫັ້ນນະ. ເອີຍ ມັກໃສ່ແຕ່ກ້ອງຫຼັງນະ. ກ້ອງຫຼັງມັນຈັບຈຸດບໍ່ໄດ້ ໂອ້ຍ. ຖ້າມີຜູ້ຈັບໃຫ້ໄປແດ່. ເອົາຫຍັງລູກ? ເຮັດຄລິບພີ່ນ້ອງເອີຍ ເພື່ອຊິໄດ້ຄລິບໜຶ່ງໃຫ້ພີ່ນ້ອງເບິ່ງບໍ່ໄດ້ງ່າຍໆ. ໄປຕັດຕໍ່ອີກ ອັບໂຫຼດລົງເພື່ອຊິແລ້ວອີກ ລົງໂຄສະນາອີກ. ເຫັນແຕ່ທາງຂ້າງ ອັນນີ້ຖ່າຍຄລິບ. ເອີ ປ້າເອົາໃຫ້ລູກ ປ້າເອົາໃຫ້ໄປນອນ. ກິນຫຍັງ? ໃສ່ເບິ່ງດູ ອີຫຍັງໄວ້ໃນຕູ້ເຢັນນະ? ອັນນີ້ເປັນຫຼອດໆເດ້. ຈັກນຳບັກບອນ ເຮົາບອກບັກບອນໃສ່ຊ່ອງຟິດ. ເອົາ ເອົາ ມາໄວ້. ນ້ຳລົ້ນແລ້ວ ໂອ້ຍ ຮອດເລີຍ. ເອົາຄົນລະອັນເດີ ເອົາ. ລົ້ນບໍ່ ໃສ່ນ້ຳລົ້ນ. ເດ້ ມັນລົ້ນຢູ່ບໍ່? ຮ້ານແວ່ນຄັກແລ້ວ ດຽວນີ້ເຮົາ ໂອ້ນເອີຍ ເຂົ້າໄປຕິດແອແລ້ວໃດ໋. ບໍ່? ໂອ້ ຕິດແອແລ້ວ ກ່ອນຊິເຂົ້າໄຂປະຕູຈ້າ ເຂົ້າແລ້ວກະຍ່າງເຂົ້າແລ້ວອັດຈ້າແລ້ວໃດ໋ ດຽວນີ້. ເອີ ແຕ່ວ່າຄັນເຂົ້າຊ່ວງຄົນຫຼາຍໆ ກະຊິແອອັດ ເພາະວ່າມັນຈໍ້ແລ້ວມັນຫອມນະ. ເຂົາກະຮ້ອນແຮງ. ຮ້ອນແລ້ວກະຂີ້ຝຸ່ນແລ້ວ ໂອ້ນເອີຍ. ເຂົ້າໄປກະເຢັນຈ່ວຍແລ້ວ ໂອ້ນເອີຍ ແອໃໝ່ເນາະ ເວົ້າ. ຊື່ມັນນະຊື່ເຖິກ ແຕ່ຊື່ມັນ ເຮົາມີແຕ່ເອີ້ນແວ່ນ ແວ່ນ ແວ່ນ. ເອົາມາ ຕູ້ນີ້ຄືໃດ? ຮະ? ຮະ? ຕູ້ເກັບຂອງນະ ຕູ້ນັ້ນ ຕູ້ເກັບຂອງ ຕູ້ເສື້ອຜ້າລະວະ? ເທິງໆ ບໍ່ ກະໂທມັນຄືເຮີງມັນ. ອັນຢາກິນຕອນເຊົ້ານີ້ລືມກິນນີ້ ກິນຕອນທ່ຽງອັນນີ້. ມານີ້ຊິມາແກງໜໍ່ໄມ້ພີ່ນ້ອງ ເອົາອັນນີ້ລົງພີ່ນ້ອງ ໝາກອຶ ໝາກບວບນີ້ລົງ ເຫັດລົງ. ໂອ້ຍ ກະຊິຕອກຍານາງລົງພີ່ນ້ອງ. ຕອກຍານາງລົງ ຊິເອົາເຂົ້າເບືອລົງເດີບາດນີ້. ໃສ່ແລ້ວ ບວກເອົາ ໃສ່ເຂົ້າເບືອກັບນ້ຳຍານາງລົງໄປເລີຍ. ຄົນບາດນີ້ ພໍດີເລີຍເນາະ ນ້ຳຢານາງ ພີ່ນ້ອງ ນ້ຳລ້າງຄົກພີ່ນ້ອງ ລ້າງເຂົ້າເບືອລົງໄປອີກ. ໃສ່ຜົງນົວເດີພີ່ນ້ອງ ບາດນີ້ ໃສ່ຜົງນົວ. ໃສ່ປາແດກບາດນີ້ ມັນບໍ່ໄດ້ເປັນກຳກັນບໍ່? ໂພດພວງໆ ພວງໆ ທອດກຸ້ງ ສາມຄົນພີ່ນ້ອງ ກັບນ້ອງບອນນີ້ ຕະຫຼາດກໍຫ້ອງບໍ່ຢູ່ ກິນນ້ຳເມືອກ່ອນແຫຼະ. ພໍແລ້ວ ຖືກລົງແລ້ວ ຊິທອດຫົວກຸ້ງຕໍ່. ທອດຫົວກຸ້ງກ່ອນໂລດ. ອ້າ ຕົກ ຕອນນີ້ອ້ນເພິ່ນຊິທອດຫົວກຸ້ງເດີພີ່ນ້ອງເດີ. ອັນນີ້ຄືແກງໜໍ່ໄມ້ແລ້ວຮຽບຮ້ອຍ. ຊີມເບິ່ງພໍດີແລ້ວແມ່ນບໍ່? ແຊບ. ຖ້ານ້ຳມັນຮ້ອນກ່ອນໂຕນີ້. ຫົວກຸ້ງກັບຫົວບັກໃຫຍ່ ບັກໃຫຍ່ເນາະ. ກຸ້ງລາຍເສືອ. ຜັກເຕີມຄືແກງໜໍ່ໄມ້ນະ ຜັກພີ່ນ້ອງ. ເອົາ ຄລິບນີ້ກໍຊິໄດ້ລາໄປກ່ອນເດີພີ່ນ້ອງເດີ. ລາໄດ້ ພໍ້ກັນຄລິບໜ້າເດີຈ້າ. ສະບາຍດີພີ່ນ້ອງ.